ມາຊີມເບິ່ງດູ ໃສ່ ໂຕນີ້ໂຕຂອງຂ້ອຍໄດ້ບໍ່ ເບິ່ງ ຈື່ຢູ່ບໍ່? ບໍ່ ໃຜຊິໄປຈື່ເນາະ ຂຽນ ບໍ່ໄດ້ຂຽນຊື່ໄວ້ວ່າ ຂອງບ່າວນ້ອຍຈັບມື້ຄືນນີ້ ຊີມເບິ່ງກ່ອນພີ່ນ້ອງ ໂອ້ ເປັນຈັ່ງໃດ ຮ້ອນໆ ຊິໄປເອງເຈົ້າ ຂຽດ ຂຽດຢືນເດ້ມື້ນີ້ເນາະ ບໍ່ແມ່ນຂຽດນັ່ງ ບາດນີ້ຂົ້ວກຸ້ງບາດນີ້ເນາະ ເອົາເດີ ຊິປິດອັນນີ້ເດີ ມັນ ເຄັມເນາະ ລອງເບິ່ງວ່າຈັ່ງຊີມໃໝ່ ບາດນີ້ປ່ຽນກັນເຮັດ ບາດນີ້ທາງອ້າຍເພິ່ນຂົ້ວ ອັນທອດຂຽດ ບາດນີ້ເອື້ອຍເພິ່ນກະຊິຂົ້ວກຸ້ງ ພີ່ນ້ອງ ບາດນີ້ເນາະ ໂດຍ ໃສ່ຫຼາຍແຊບຫຼາຍ ໃສ່ຫຼາຍຫຼົ່ນຫຼາຍຫົວ ຜົມຫຼົ່ນ. ເອົາເນາະພີ່ນ້ອງ ສາລະພາບມາຕອນນີ້ ສຽງແມງນ້ຳຝົນຮ້ອງສະໜັ່ນຫວັ່ນໄຫວພີ່ນ້ອງເນາະ ກະຄ້ອຍຄ່ຳລົງແລງແລ້ວພີ່ນ້ອງເນາະ ແມງນ້ຳຝົນຮ້ອງ ຈັກຊິພາຍຸເຂົ້າຫຼືຊິແລ້ງກໍບໍ່ຮູ້ຄືກັນບາດນີ້ເນາະພີ່ນ້ອງເນາະ ຫຼືວ່າແດດອອກບໍ່ ຈັ່ງວ່າຈັ່ງໃດ ບ່າວນ້ອຍກໍບໍ່ຮູ້ຄືກັນເນາະ. ເອົາ ສະບາຍດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນເນາະພີ່ນ້ອງ ມາພົບມາພໍ້ໃນກັນຕອນຄ່ຳ ຫຼືວ່າຕອນແລງຫັ້ນແຫຼະພີ່ນ້ອງເນາະ. ກະນີ້ແຫຼະພີ່ນ້ອງ ກະຫຼັງຈາກທາງອ້າຍແກ້ວກັບອາເບີຍເພິ່ນລົງໄປສອດກຸ້ງສອດປາເນາະພີ່ນ້ອງ ກະເພິ່ນກະໄດ້ຫຼາຍພໍສົມຄວນ ພໍດີກຸ້ມແລງວ່າຊັ້ນຊະເນາະ ກະຊິເຂົ້າມາອັບເດດພີ່ນ້ອງເນາະ ເລື່ອງໄມ້ເລື່ອງຕອກ ຫຼືວ່າເລື່ອງຜ້າບັດເພິ່ນນີ້ແຫຼະພີ່ນ້ອງເນາະ. ນີ້ທາງບ່າວຫຼ້າເພິ່ນກະເອົາມາເປັນທີ່ຮຽບຮ້ອຍແລ້ວເນາະພີ່ນ້ອງ ທາງຜູ້ໃຫຍ່ໃຈດີທາງບ່າວຫຼ້າຫັ້ນແຫຼະພີ່ນ້ອງເອີຍ ເພິ່ນຊື້ມາ ມາປົກໄມ້ໄວ້ວ່າຊັ້ນຊະເນາະ ຢ້ານຟ້າຢ້ານຝົນ ຮຳມັນດອກມັນເປື່ອຍວ່າຊັ້ນຊະເນາະ. ຖ້າວ່າແມ່ນໄມ້ຢູ່ໃນຮົ່ມ ໃນຮົ່ມ ຫຼືວ່າຢູ່ໃນບ່ອນທີ່ວ່າປອດໄພ ກະມັນກະຈະອາດແຂງແກ່ງຄືພີ່ນ້ອງຮູ້ນັ້ນແຫຼະເນາະພີ່ນ້ອງເນາະ. ແລ້ວກະມີຫຼັກຮົ້ວຫຼັກຮາວມາເສີມພີ່ນ້ອງເນາະ ບ່ອນນັ້ນທີ່ວ່າມັນຍັງຂາດຍັງວ່າງຢູ່ພີ່ນ້ອງເອີຍ. ກະ ໂອ້ ພີ່ນ້ອງເອີຍເນາະ ມື້ນີ້ກະມີໂອກາດພີ່ນ້ອງເອີຍ ທາງບ່າວຫຼ້າເພິ່ນກະໄດ້ຊື້ຜ້າບັດມາໃສ່ເປັນທີ່ຮຽບຮ້ອຍເນາະ ກະຫາຍຫ່ວງແລ້ວພີ່ນ້ອງ ແລ້ວກະຊິປະມານ 95% ເນາະພີ່ນ້ອງ ຄວາມປອດໄພ ແຕ່ກໍຍັງບໍ່ປານໃດ ແຕ່ວ່າ ເອະ ອີກບໍ່ດົນອີກບໍ່ນານເນາະພີ່ນ້ອງ ດຽວກໍຈະໄດ້ເຮັດເຮືອນເຮັດຊານແລ້ວເນາະ. ກະນີ້ແຫຼະ ຕາມສະພາບມັນນີ້ແຫຼະເນາະພີ່ນ້ອງ ຍາມຟ້າຍາມຝົນກໍບໍ່ມີບ່ອນໄວ້ບ່ອນຮົ່ມ ກໍຈຳເປັນພີ່ນ້ອງເນາະ. ບໍ່ວ່າຊິເປັນຕຽງພີ່ນ້ອງ ຕຽງກະທາງບ່າວນ້ອຍເອົາເຂົ້າໃນຕູບທາງອາເບີຍເປັນທີ່ຮຽບຮ້ອຍແລ້ວເນາະ ກໍພາກັນຂຸດເຂົ້າກັບທາງບ່າວພອນເພິ່ນສອງຄົນພີ່ນ້ອງເນາະ. ຈາກນັ້ນກໍຊິພາພີ່ນ້ອງໄປເບິ່ງເນາະ ເພາະວ່າເອົາເຂົ້າໃນຕາລ່າງຕຽງພໍດີເລີຍພີ່ນ້ອງເນາະ ຕາລ່າງຕູບ ກໍພໍດີອັນສອດເຂົ້າໄປແບບກີດໆແດ່ຈັກໜ້ອຍຫັ້ນແຫຼະເນາະ ກໍຂຸດຄາມມາລົງໜ້ອຍໜຶ່ງວ່າຊັ້ນຊະເນາະ. ຜູ້ໄກ່ກໍໄດ້ ບໍ່ຈັກເປັດຈັກໄກ່ເນາະພີ່ນ້ອງ ຫາກິນແມງໄມ້ແມງຕອກໃຕ້ໄຟ ໂອ້ຍ ຊິນອນຫຼັບເບິດຄືນຢູ່ບໍ່ອັນນີ້ເນາະ ໄກ່ເປັດນີ້ກໍໄດ້ ສ່ຳອັນນ່າ ເອົາຊື່ໆອັນນີ້ໂລດ ເບິດຄືນອັນນີ້ນີ້ເນາະ. ໂອ້ ບໍ່ຫຼັບບໍ່ນອນເລີຍບໍ່ ກາງເວັນນີ້ຄືຊິບໍ່ໄດ້ຫາກິນເລີຍບໍ່ ນອນບໍ່ກາງເວັນນີ້ເນາະ ຫຼືວ່າຈັ່ງໃດ ໄກ່ກໍໄດ້ ໄປໄດ້ພໍ່ໃຫຍ່ ໄດ້ນອນເວັນຢູ່ບໍ່ມື້ຄືນນີ້ ຮະ? ໂອ້ ຖາມໄກ່ ໂອ້ ທາງເປັດກໍໄດ້ ງົກງວຍງົກງວຍຢູ່ ຫາກິນແມງເມົາ ໂພດໂພເດ້ນີ້ເນາະ. ຈັກໄປທາງໃດລະ ເປັດຄືເຫັນໂຕດຽວຄົນລະອອກບາດນີ້ ໂຕ ເນາະພີ່ນ້ອງ ກະເລື່ອງໄມ້ເລື່ອງຕອກກະຜ່ານພົ້ນໄປໂດຍດີເນາະພີ່ນ້ອງ ກະບໍ່ມີບັນຫາແລ້ວພີ່ນ້ອງເນາະ. ກໍຊິເຂົ້າໄປຫາທາງຄອບຄົວອັນເອວັດໄດ້ແກ້ວເພິ່ນກ່ອນພີ່ນ້ອງ ວ່າເພິ່ນເຮັດຫຍັງຕອນນີ້ເນາະ. ໂອ້ ເຮັດຫຍັງເດ້ ງົກງວຍງົກງວຍຢູ່ເນາະ. ສະບາຍດີເອື້ອຍ ເລືອກກຸ້ງ ສະບາຍດີ ສະບາຍດີ. ອໍ ໂຕເລືອກກຸ້ງພີ່ນ້ອງເນາະ ຫຼັງຈາກທາງນ້ອງອາເບີຍກັບອ້າຍແກ້ວເພິ່ນລົງໄປສອນກິນນີ້ແຫຼະ ກະບາດນີ້ກະເລືອກ ຊິເຮັດໄດ້ກິນອັນນີ້ ຊິຂົ້ວ ຂົ້ວເນາະ. ຊ່ວງນີ້ບໍ່ແນະນຳກິນດິບກະຢ່າເດີ ໂດຍ ເພາະວ່າຫຼາຍຄອບຄົວຫຼາຍຄົນກໍຍັງບໍ່ມີຫ້ອງນ້ຳເດ້ເອື້ອຍ ແລ້ວມັນກໍໄຫຼ ມັນແບບມັນມີພະຍາດພະເຍົາຫັ້ນແຫຼະເນາະ ໂດຍ ແລ້ວເຮັດສຸກດີທີ່ສຸດພີ່ນ້ອງເອີຍ. ນີ້ມີຫອຍນຳ ສຽງເປັດຮ້ອງແກັບໆໆເລີຍພີ່ນ້ອງເອີຍ. ເບິດຄືນ ມື້ຄືນກໍມາແຕ່ກ້ານຂຽດ ໄກ່ກໍ ໂອ້ຍ ກິນແມງເມົາ ເປັດກໍກິນແມງເມົາ. ກາງເວັນນີ້ເຫັນມັນຢູ່ບໍ່? ມັນໄປຢູ່ບໍ່? ຫາກິນຢູ່ບໍ່? ກາງເວັນບໍ່ຄ່ອຍເຫັນ. ເອີ ສົງໄສນອນແລ້ວນີ້ ຫິວນອນແຮງແລ້ວນີ້. ໄປໄດ້ພໍ່ໃຫຍ່ ຮະ? ເອີຍ ເຈົ້ານີ້ ໂຕນີ້ເນາະ ພຸ້ນພາກັນນອນ ນອນຖ້າກິນແມງເມົາ. ໂດຍ ເອີ ລົດຮ້ອນຢູ່ເບິດຄືນ ຫາກິນແມງ ໂອ້ ໂພດໂພເລີຍ. ຍາມກາງຄືນບໍ່ຫຼັບບໍ່ນອນເດ້ ຍາມກາງເວັນນີ້ ຄັກໆ ມາພົບມາພໍ້ໃນກັນຊ່ວງແລງໆ. ສະບາຍດີແກ້ວ ສະບາຍດີ. ອໍ ໂຕພີ່ນ້ອງເອີຍ ທຳອາຫານຫຍັງບາດນີ້? ທອດຂຽດ ຂຽດທອດ ທອດ ທອດຂຽດເຮົາມື້ຄືນນີ້ຫາບໍ່? ແມ່ນ. ໂອ້ ທອດຂຽດ ຂຽດທອດ ທອດຂຽດ ຂຽດທອດ ແຕ່ຕົວນີ້ ຍັງບໍ່ສຸກ. ໂອ້ ຍັງບໍ່ສຸກຕົວນີ້ເນາະ. ແມ່ນ. ໂອ້ ອັນນີ້ກຸ້ງສອດວັງເວັນນີ້ເນາະ ອັນນີ້. ໂດຍ. ອໍ ກຳລັງຊິຂົ້ວພີ່ນ້ອງ. ໂອ້ ຫຼາຍເມນູເລີຍມື້ນີ້ເນາະ. ໂດຍ. ຄັກແທ້ນີ້ພີ່ນ້ອງເອີຍ. ປາດໂທ້ ຫອມບັກກຸ້ງ. ອັນນີ້ຂຽດ ແຫ້ງ ຂຽດແຫ້ງ. ມື້ວານນີ້ມັນແດດເນາະ. ໂດຍ ແຫ້ງໄວອີ່ຫຼີຊະ. ແຫ້ງໄວ. ໂອ້ ສະແດງວ່າແຫ້ງໄວອີ່ຫຼີຊະ. ໂອ້ ຕຳບັກຫຸ່ງເຂົ້າກັນຄືຫຼືແລ້ວແບບນີ້. ໂດຍ. ອໍ ນີ້ກຸ້ງກໍບັກຫຼາຍເຕີບ. ໂດຍ. ຂົ້ວຫອຍ ກໍໄດ້ກິນແລ້ວຕອນແລງ. ອໍ ກຳລັງຊິຂົ້ວແລ້ວກໍໄດ້ພີ່ນ້ອງເອີຍ. ໂດຍ. ເຄື່ອງມືກໍຄົບແລ້ວເນາະ ບໍ່ວ່າຊິເປັນໝໍ້ຄາງ ໝໍ້ຕົ້ມ ໝໍ້ແກງ ໝໍ້ຂົ້ວ. ໂດຍ. ຄົບແລ້ວບັດນີ້. ແຕ່ນີ້ກໍບໍ່ໄດ້ໃຊ້ຖ່ານ ກໍເລີຍມາເອົາໃນພື້ນມາດັງ. ເອົາພື້ນກໍໄດ້. ບໍ່ ຖ່ານກໍມີ. ເອົາໄວ້ດັງອັນຍາມຝົນຕົກລິນເນາະ. ໂດຍ. ແມ່ນແຫຼະ ມັນອຶດຍາມນີ້ຍັງແດດຢູ່ດອກ ຕອນນັ້ນມັນກໍແດດແຫຼະ ເພາະວ່າແມງອັນນະຮ້ອງ ແມງນ້ຳຝົນຮ້ອງ. ໂດຍ. ມັນຊິແດດໃຫ້ເຫັດອອກກ່ອນບັດນີ້. ໂດຍ. ມັນອົບນ້ຳຝົນໃຫ້ມັນເກີດເຫັດ. ເນາະ ໂອ້ ປິ່ນມາທາງພີ້ບັດນີ້. ເອົາ ສະບາຍດີ. ສະບາຍດີລູກ. ສະບາຍດີທາງນອນບັດນີ້. ລຸກຂຶ້ນມາ ສະບາຍດີ. ແມງກະຫຼາຍ. ເອີ ໂອ້ ແມງເມົາ. ໃຫ້ເຂົາໄປນອນຂ້າງໃນກໍມັນຮ້ອນ ມັນນອນຂ້າງນອກ. ອັນນີ້ເປັດ ມັນກິນດີໆເນາະ. ຜູ້ທາງຄົນນ້ອຍເພິ່ນກິນເຂົ້າເນາະ. ສະບາຍດີລູກ. ສະບາຍດີ ສະບາຍດີໄວ້. ສະບາຍດີ. ໂອ້ໂຫ ທາງຈຳມາກ້ວຍທາງສະບາຍດີ. ບາຍ ບາຍ. ກຳລັງຫັດເວົ້າພີ່ນ້ອງເນາະ ກຳລັງຮຽນເວົ້າແລ້ວກໍໄດ້. ເອົ້າ ຈັ່ງໃດກໍເວົ້າເປັນແຫຼະພີ່ນ້ອງເອີຍ. ຜູ້ແມງເມົາກໍຕອມໂພໆຢູ່. ໂອ້ຍ ໄດ້ມອດໄຟພີ່ນ້ອງເອີຍເນາະ ນອນນີ້ບໍ່ມອດບໍ່ໄດ້ ເຂົ້າຫົວເຂົ້າຫາງແບບນີ້ ບໍ່ໄດ້ ບໍ່ໄດ້. ເຂົ້າຫົວເຂົ້າຫາງ. ມີຮອດຫາງບັດນີ້ເນາະ ຫາງກໍມີ ຄົນນ້ອຍກໍໄດ້. ໂອ້ ໂພດໂພ ໂພດໂພ ພີ່ນ້ອງເອີຍ. ບໍ່ໄດ້ຫົວເນາະ. ເປັນໃດ ສຸກແລ້ວບໍ່ ຫຼືຍັງ? ຄືກິ່ນໄຟໄໝ້ເລີຍ. ພໍນະ. ກອບແລ້ວບໍ່? ກອບແລ້ວບໍ່? ມາຊີມເບິ່ງດູ. ໃສ່ ໂຕນີ້ໂຕຂອງຂ້ອຍໄດ້ບໍ່? ເບິ່ງ ຈື່ຢູ່ບໍ່? ບໍ່ ໃຜຊິໄປຈື່ເນາະ. ຂຽດ ບໍ່ໄດ້ຂຽນຊື່ໄວ້ວ່າ ຂອງບ່າວນ້ອຍຈັບມື້ຄືນນີ້. ຊີມເບິ່ງກ່ອນພີ່ນ້ອງ. ໂອ້ ເປັນຈັ່ງໃດ? ຮ້ອນໆ. ຊິໄປເອງເນາະ. ຂຽດ ຂຽດຢືນເດ້ມື້ນີ້ເນາະ. ບໍ່ແມ່ນຂຽດນັ່ງ. ມື້ອື່ນຂຽດເຕັ້ນ. ປະມານ ໂອ້ ມື້ອື່ນຂຽດເຕັ້ນ ມື້ອື່ນນີ້. ແມ່ນ. ບໍ່ ເປັນຈັ່ງໃດລະ? ນົວແກ່ ໄອ້ແກ້ວ ນົວ ນົວບໍ່? ສຸດຍອດ ນົວ. ຂ້ອຍເລີຍມັກ. ນົວແກ່ແບບຊີ້ກະແຊບຢູ່ໃດ໋. ຢ້ານວ່າເຄັມອີກເນາະ. ບໍ່ ອັນນີ້ເຂົາບໍ່ເອີ້ນເຄັມ ອັນນີ້ນົວແກ່ ອັນນີ້. ແມ່ນ. ຄັນນົວລາກນະ ຈັກຊິເປັນຈັ່ງໃດ ນົວລາກນີ້. ນົວແກ່ໄປແລ້ວກະຫາມໄປບັດນີ້ ນົວຫາມ ນົວໆ. ອັນນີ້ແຊບຢູ່ ໄດ້ ໃຊ້ໄດ້ ຖືວ່າບໍ່ເຄັມຫັ້ນນະ ຖືວ່າບໍ່ເຄັມອ້າຍຊ່ຳນີ້. ແມ່ນ. ບໍ່ເຄັມເອື້ອຍຊ່ຳນີ້ ພໍດີ. ກິນກັບເຂົ້າ. ແມ່ນ ຕຳບັກຫຸ່ງ ຕຳບັກຖົ່ວ. ແມ່ນ. ແລ້ວແຕ່ຜູ້ຖະໜັດຢາກຕຳ. ແມ່ນ. ບໍ່ກອບແຮງເດີ ກອບແຮງແລ້ວມັນຊິບໍ່ມີເນື້ອນະ. ແມ່ນ. ມັນຊິຫາຍໄປເບິດຍາມແລ້ວ ມັນຫາຍໄປນຳລົມ. ມັນກອບເນາະ ມັນຊິບໍ່ມີນຸ່ມ. ມັນຊິບໍ່ນຸ່ມ. ແມ່ນ. ແບບກອບນອກນຸ່ມໃນພໍ. ໂດຍ. ນີ້ຊ່ຳນີ້ພໍດີ ກອບແຮງແລ້ວມັນເບິດເລີຍ. ໂດຍ. ບໍ່ມີແນວເນື້ອຊ້ຳ. ຂ້ອຍຊີມເບິ່ງ ຊີມເບິ່ງດ້ວຍ. ແຕ່ຂ້ອຍວ່າມື້ແລງຊິໄປອີກເດ້. ໄປອີກບໍ່? ແມ່ນ. ເບິ່ງ ຂ້ອຍກໍເບິ່ງແບັດຄົນເບິດບໍ່ ເຊັກເບິ່ງແບັດເບິ່ງກ່ອນ. ນອນເບິດເວັນເລີຍມື້ເວັນ. ມື້ອື່ນນີ້ແຮງແດດແຮງລະ. ບໍ່ ໄດ້ໜ້ອຍໄດ້ຫຼາຍກໍ ຢ່າມັນເນາະ. ຂ້ອຍວ່າມັນຮ້ອນມັນກໍອອກນະ ຂ້ອຍວ່າມັນອອກຢືນ ຂ້ອຍວ່າມື້ແລງນີ້ ອອກ ມື້ແລງນີ້ແຮງ ອອກແນ່ນອນ. ພໍໄດ້ຊ່ຳມື້ຄືນນີ້ກໍພໍ. ແມ່ນ. ພໍຕອນເຊົ້າເຮົາກໍພໍໄດ້ປົ່ນໄດ້ຫຍັງນະ. ພໍໄດ້ຍ່າງ. ແມ່ນ ໆ. ໂອ້ ພໍດີເນາະ ບໍ່ໄດ້ເຄັມ. ພໍດີ ພໍດີ ບໍ່ເຄັມຊ່ຳນີ້. ພໍດີ. ບໍ່ນ້ອຍຈະແບບ ຖ້າວ່າເຄັມ ບໍ່ນ້ອຍກໍຈະວ່າເຄັມ ບໍ່ເຈົ້າວ່າຈາງກໍວ່າຈາງເນາະພີ່ນ້ອງ. ບໍ່ນ້ອຍວ່າແຊບ ຄືວ່າແຊບເລີຍ ບໍ່ນ້ອຍຕົງໆເລີຍ ແບບວ່າບໍ່ລຳອຽງໃຜເລີຍນະ ບໍ່ນ້ອຍນີ້. ໂດຍ. ແຊບຄືແຊບ ບໍ່ແຊບຄື ອັນນີ້ບໍ່ແຊບກໍວ່າແຊບ ບໍ່ໄດ້ເດ້ ເນາະ. ແມ່ນ ກິນພໍດີນີ້ອາດແຊບ ກິນພໍດີ ບໍ່ເຄັມບໍ່ຈາງ. ແມ່ນ. ເຄັມຫຼາຍກໍບໍ່ດີ ຈາງຫຼາຍກໍບໍ່ດີຫັ້ນນະເອື້ອຍ. ແມ່ນ. ໂດຍ. ຖ້າວ່າກິນເຄັມເກີນແລ້ວມັນກໍ ໂອ້ ໄຕ ໄດ້ພອກໄຕໄດ້ ກິນເຄັມເກີນຫຼາຍກໍໄດ້. ອັນນີ້ກໍຄືວ່າເປັນຫ່ວງເປັນໃຍທາງຄອບຄົວເອື້ອຍເພິ່ນ ພີ່ນ້ອງ ບໍ່ໃຫ້ກິນເຄັມຫຼາຍເນາະ. ໂດຍ. ບໍ່ແລ້ວກໍບໍ່ໃຫ້ຈາງເກີນ ມັນກໍຂາດລົດຊາດອີກ ບໍ່ໄດ້ອີກ ຈາງຫຼາຍກໍໄດ້ ຕ້ອງແບບກິນພໍດີພໍດີ. ອັນນີ້ແມງ ເບິ່ງແມງເຕັມ ລຸກຫຳລຸກ ແມງອະ ມັນຊິເຂົ້າປາກແລ້ວຫາ ອ້າປາກຫຼາຍ ພໍດີມັນຫຼັ່ງລົງປາກ ຫຍ້ຳກິນເລີຍບໍ່ໄດ້ເດ້ນະ ແມງວັນ ມັນແມງວັນ. ໃຫ້ເຂົາໄປນອນຂ້າງໃນ. ມາໂຕນີ້ບາດນີ້ ລອງເບິ່ງໂຕນີ້ ໂຕແມງເມົາຕົກລົງ. ຢ່າໃຫ້ມັນໄໝ້ຫຼາຍ ໄໝ້ຫຼາຍມັນບໍ່ມີເນື້ອ ແມ່ນ ມີຕິ. ແມ່ນ. ເຮົາກິນຄືວ່າເນາະ. ເບິ່ງ ຊິລອງຊີມເບິ່ງໂຕນີ້ບາດນີ້. ໂອ້ ອ່ະ ລອງເບິ່ງໂຕນີ້ ເປັນຕາແຊບ. ແມ່ນໆໆ ໂອ້ຍ ຄັກເລີຍພີ່ນ້ອງເອີຍ. ບໍ່ໄດ້ຈ້ຳແຈ່ວກັບ ອໍ ແຊບ ຕຳໝາກຖົ່ວ. ແມ່ນ. ຕຳໝາກຖົ່ວ ຕຳໝາກແຕງ ຕຳຫຍັງກໍໄດ້ນະ ຕຳໝາກຫຸ່ງກໍໄດ້ນະ ຊື່ວ່າຕຳເຂົ້າກັນເບິດເລີຍພີ່ນ້ອງເອີຍ. ນີ້ລອງເບິ່ງ. ເອົາໄວ້ດີໆເດີ ນ້ຳມັນເດີ ຄວ້ຳເດີ ຄວ້ຳ ຄົວກຸ້ງ ລະວັງລູກ ລະວັງລູກ. ໄປຂ້າງນອກເລີຍ. ດຽວລູກມັນຊິຄວາມ ແມ່ມັນຊິເຮັດ ໄປທາງນອກເນາະ. ເອົາໄວ້ໃຕ້ຕຽງ. ນົວຄັກອີ່ຫຼີ. ຢາກກິນອັນນີ້ເດີ. ພໍດີ ພໍດີລົດຊາດຊ່ຳນີ້. ຍົກໄວ້ ເອົາເດີ. ເລື່ອງ ເລື່ອງ ມາ ເອົາມາໄວ້ ເອົາມາໄວ້. ໂອ້ ແຊບອີ່ຫຼີ ກຽບແຮງ. ຂ້ອຍບໍ່ໄດ້ເຮັດໝົດ ບັດນີ້ຂ້ອຍຕົ້ມແດ່ ຫິວເຂົ້າແຮງ. ແມ່ນໆ ກໍເລີຍຕົ້ມແດ່. ເອົາ ບໍ່ເປັນຫຍັງ ຕົ້ມໜ້ອຍໜຶ່ງ ພໍກິນ ຊ່ຳກິນ. ມື້ແລງລອງໄປອີກ. ຂ້ອຍຊັກໄວ້ແລ້ວຫົກໂຄມ. ບໍ່ ຄົນ ແບັດຄົນນີ້ຊິເບິດ ແບັດຂ້ອຍເບິດແລ້ວ ແບັດຄົນນະ. ດຽວມື້ກ່ອນ. ໃສ່ສອງອັນເດ້. ຟັງເບິ່ງ ສອງອັນບໍ່? ຟັງເບິ່ງ ຄຳຂ້ອຍບໍ່ຫິວນອນ ຂ້ອຍກໍຊິໄປນຳຢູ່. ບາດນີ້ຂົ້ວກຸ້ງບາດນີ້ເນາະ. ເອົາເດີ ຊິປິດອັນນີ້ເດີ ມັນ ບໍ່ຕ້ອງປິດ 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 ດຽວມັນໄປ ດຽວມັນໄປ. ໂອ້ຍ ຢ່າງເຄັມເນາະ. ລອງເບິ່ງ ບໍ່ໄດ້ຈັ່ງຊີມໃໝ່. ງາມ ບາດນີ້ປ່ຽນກັນເຮັດ ບາດນີ້ທາງອ້າຍເພິ່ນຂົ້ວ ອັນທອດຂຽດ ບາດນີ້ເອື້ອຍເພິ່ນກໍຊິຂົ້ວກຸ້ງ ພີ່ນ້ອງ ບາດນີ້ເນາະ. ໂດຍ. ໃສ່ຫຼາຍ ແຊບຫຼາຍ. ໃສ່ຫຼາຍຫຼົ່ນຫຼາຍຫົວນີ້ ຜົມຫຼົ່ນ. ໃສ່ນ້ຳປານິດໜຶ່ງ. ແລ້ວແຕ່ເອື້ອຍຖະໜັດໄປ ໃສ່ໄປໂລດ. ນີ້ ເອົ້າ ເຮົາບໍ່ໄດ້ໄປເກັບຜັກຕິວຊະມາໃສ່ ຊິໃສ່ບໍ່ ຫຼືບໍ່ໃສ່? ແລ້ວແຕ່ເດີ ຢາກໃສ່ກໍໃສ່. ບໍ່ຕ້ອງໃສ່ກໍໄດ້ດອກ. ແຕ່ວ່າກຸ້ງມັນບໍ່ເປັນຫຍັງດອກ ຂົ້ວເນາະ ບໍ່ໃສ່ສົ້ມ. ຂ້ອຍມັກອຸປາຊິວ ໝົກປາຊິວ ໝົກຫອມ ໃສ່ຜັກຂະແຍງບໍ່ ຜັກອີ່ຕູ່. ຈັກໜ້ອຍນີ້ຜັກອີ່ຕູ່ໃຫຍ່ ແລ້ວກະປາຊິວມີແນ່ນອນ ກໍສອນຂຶ້ນມາອຸ. ແມ່ນ ຂ້ອຍກໍມັກຄືກັນເດ້ປາຊິວ. ໃສ່ກະເດກຢູ່ບໍ່ນັວນະ. ເຖົ້າແມ່ເພິ່ນມັກເດ້ ເຖົ້າແມ່ຂ້ອຍກໍໄດ້ ໝ່ອງກັບເຂົ້າກິນ ໂອ້ຍ ເບິດ ອີ່ມເບິດມື້. ຄືກັນ ຂ້ອຍຫັ້ນວ່າປາຊິວຫຼືກຸ້ງນີ້ມັກອີ່ຫຼີ. ປາໃຫຍ່ມາໃຫ້ຂ້ອຍບໍ່ສົນ ກຸ້ງກັບປາຊິວນີ້ ແຊບ ແຊບ ມັກກິນ. ປາຊິວອຸແຫ້ງໆ ໃສ່ຜັກຂະແຍງເນາະ. ໂອ້ ຜັກຂະແຍງກໍຖືກແລ້ວ ຫອມກຸ້ມໆ. ແມ່ນ ເຈົ້າໜ້າທີ່ເພິ່ນໄຖນາເນາະ. ແມ່ນ ໄຖນາດຳນາ. ປາຊິວໃສ່ຜັກຂະແຍງ. ໂອ້ຍ ສຸດຍອດແລ້ວແຫຼະ. ມາເບິ່ງບາດນີ້ ຂັ້ນຕອນນີ້ພົດແລ້ວບໍ່? ໂອ້ ພົດແລ້ວ ພົດແລ້ວເນາະ. ໃກ້ແລ້ວ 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 ພີ່ນ້ອງເອີຍ. ອາຫານປະສົມກັນ. ກໍຊິເປັນລົມທາງນີ້ ແມ່ນ ບໍ່ວ່າຊິຫິວເຂົ້າແຮງແລ້ວບໍ່ທາງນັ້ນ ກໍຊິເປັນລົມແລ້ວລະ. ນີ້ ທາງນີ້ຫຼັບຮຽບຮ້ອຍເນາະ. ຫຼັບ ຫຼັບໄວອີ່ຫຼີເນາະ. ບໍ່ໄດ້ນອນ. ກາງເວັນກໍບໍ່ໄດ້ນອນ. ມັນຮ້ອນບໍ່ ຫຼືວ່າແນວໃດ? ບໍ່ ມັນ ເພິ່ນໄດ້ລົດ ໂອ້ ລົດຖີບເດ້. ຂີ່ເບິດມື້ບໍ່? ແມ່ນ ໂອ້ ຢ່າບໍ່ ຈົ່ມເຂົ້າໄປ ຂີ່ລົດເບິດມື້ ພີ່ນ້ອງເອີຍ. ຈົ່ມໄປຂ້າງໃນດູ ເພິ່ນດີໃຈແຮງ. ມັນຮ້ອນ ດຽວມັນກໍຕື່ນອີກ. ມັນອັບອີ່ຫຼີ. ໂອ້ ຂາດພັດລົມເນາະ ບໍ່ມີພັດລົມ ບັດນີ້ເລີ່ມຮ້ອນແລ້ວ ພີ່ນ້ອງເອີຍ ບັດນີ້. ຮ້ອນເລີຍ ນອນກາງຄືນກໍຮ້ອນ. ຂາດແຟນເສີມບັດນີ້ ອ້າຍແກ້ວ ແຟນເດ້ ພັດລົມຊື້ແຟນ ຂາດແຟນ ພີ່ນ້ອງ. ໂອ້ ໂຕ ໂອ້ ຂຽດກໍ ອັນນັ້ນເດ້ ອອກມານອນຂ້າງນອກ. ແມ່ນໆ ເລີ່ມຮ້ອນແລ້ວ ພີ່ນ້ອງເອີຍ. ແຕ່ວ່າຍຸງກໍຫຼາຍ. ວິທີກາງມຸ້ງກັບຕຽງມັນບໍ່ຈອດກັນໄງ. ຕຽງບໍ່ຈອດກັນ ເອົາແນວຈອດມາເຊື່ອມມັນ ເບິ່ງ ຊີມເບິ່ງດູ. ຂາດຫຍັງ? ເຄັມບໍ່? ບໍ່ ເປັນວ່າເຄັມ ບໍ່ ສ່ວນຫຼາຍລົດກຸ້ງນີ້ ລົດກຸ້ງມັນຢາກຈາງເນື້ອກຸ້ງ ເພາະວ່ານ້ຳມັນທັນໄດ້ແຫ້ງ ຈັກໜ້ອຍກໍໄດ້ ບາດຊິປົງກ່ອນ ເນາະ. ນ້ຳມັນແຫ້ງກ່ອນ ບໍ່ໄດ້ປຸງອີກ ບໍ່ໄດ້ເຄັມໃດ໋. ຖ້າບາດຊິປົງພຸ້ນ ຍັງຊີມແລ້ວ ບາດນີ້ເຮົາກໍຂະລົນໃສ່ເກືອ ເຂົາວ່າມັນຈາງກໍໄດ້. ນ້ຳມັນຫຼາຍບໍ່ໄດ້ເດ້ ເສຍລົດຊາດເດ້. ຊິເອົາມັນແຫ້ງ ຫຼືຊິເອົາອຸບໍ່ ຫຼືວ່າຊິກິນສົດນ້ຳ ຫຼືຈັ່ງໃດ? ດຽວ ເອົາ ເພິ່ນວ່າປ່ຽນແຜນບາດນີ້ ວ່າກີ້ນີ້ວ່າຊິເຮັດອຸ ປ່ຽນໃໝ່ບາດນີ້ ເອົາແບບວ່າເອົາຂົ້ວ ຫຼືວ່າແກງ ແກງອັນກຸ້ງ ພີ່ນ້ອງເອີຍ. ລອງເມນູໃໝ່ເບິ່ງດູ ມັນເປັນແນວໃດ ເປັນຈັ່ງໃດ. ເອົາ ໃສ່ບານາເຕີຍກ່ອນ ພີ່ນ້ອງເອີຍ ບາດນີ້ໃສ່ເກືອ ບານາເຕີຍຄືເກືອ ເກືອຄືບານາເຕີຍ. ນັບເຄັມຂອງອາເບີຍ. ອໍ ຕ້ອງມີຫອຍ ຕ້ອງມີ ເອົາໄວ້ ໄວ້ ແຕ່ກຸມຢູ່ ແຕ່ວ່າຜັກມັນຍັງທັນໄດ້ສູງເນາະ ຜັກຍັງທັນໄດ້ໃຫຍ່. ແມ່ນ ຖ້າຜັກໃຫຍ່ກ່ອນ ເຮັດຫຍັງມັນຈະສະດວກ. ຕອນນີ້ຍັງລໍຜັກ ໃສ່ຜັກອີ່ຕູເນາະ. ແມ່ນ ແລ້ວກໍມີໝາກແຕງບໍ່ເຈົ້າປູກນີ້ຫະ? ແມ່ນ ມັນອອກໄວຢູ່ ໝາກແຕງກັບໝາກຖົ່ວ ກັບໝາກຖົ່ວ ອອກໄວກໍອອກສູງເລີຍ. ຕຽມແຍກແລ້ວບາດນີ້ ມັນໃຫຍ່ອີກຈັກໜ້ອຍແຍກເອົາແລ້ວບາດນີ້. ເອົາ ໝາກແຕງ ແຍກແລ້ວ ໄປສຽບໃສ່ທາງຫຼັກເສົານັ້ນບໍ່ ຫຼືວ່າເຈົ້າຊິເອົາຂ້າງມາໃສ່ບໍ່? ໃຫ້ມັນຂຶ້ນ. ແມ່ນໆ ຫຼືວ່າເຈົ້າຊິໃສ່ຂ້າງບໍ່ ຫຼືວ່າຊິໃສ່ຕາໜ່າງ? ລອງເບິ່ງ ໃສ່ຫຍັງກໍໄດ້. ໃສ່ຂ້າງຄືມັນແຄບໂພດເນາະ. ແຄບ ເອົາໃຫ້ມັນຂຶ້ນຕາມຫຼັກຫົວນະ. ເອົາຂຶ້ນຕາມຫຼັກຫົວ ແມ່ນໆໆ ມັນແຄບໆລົງ ໃຫ້ມັນຫ້ອຍແຖວນັ້ນແຫຼະ. ແມ່ນ ປານມັນຊິເປັນ ໃຫ້ມັນຂຶ້ນແຖວຕາໜ່າງ ຫັ້ນແຫຼະ ບໍ່ໄດ້ເກັບກິນ. ຫອຍອອກມາເປັນໝາກອຶເສຍເດີ. ວ້າຍ ແຮ່ງດີແລ້ວ ແຮ່ງດີແລ້ວ. ໝາກແຕງເປັນໝາກອຶບໍ່? ໝາກອຶກໍຄືຟັກທອງແຫຼະພີ່ນ້ອງເອີຍເນາະ. ແມ່ນ ໝາກອຶກໍໃສ່ກັບພວກແກງໜໍ່ໄມ້ຫຍັງນັ້ນນະ. ໂອ້ ແຊບໃດ໋. ແຊບ. ແຕ່ວ່າແກງໜໍ່ໄມ້ໃສ່ເຫັດນີ້ບໍ່ແຊບ. ແມ່ນ. ລູກມັນນ້ອຍໆຫັ້ນເນາະ ໝາກອຶ. ແມ່ນໆ ແກງໜໍ່ໄມ້ ໝາກນ້ອຍມັນແກງໃສ່ ໂອ້ ແຊບ. ແຕ່ໝາກໃຫຍ່ກໍມັນເດ້. ແຕ່ບາດນີ້ກັບກັນຄືແບບໜຶ້ງ ຂ້ອຍບັດບໍ່ມັກໄດ໋ ບາດນີ້ໜຶ້ງໝາກອຶ ຂ້ອຍບັດເປັນແນວນັ້ນເດ້. ບັດໄປແກງໃສ່ໝາກໜໍ່ໄມ້ ບັດປໍກິນແຕ່ຕອນໝາກອຶ ຈັກແນວໃດຂ້ອຍກໍໄດ້ ມັກເປັນແນວນັ້ນ. ແມ່ນໆ ແກງໃສ່ນີ້ມັນມັນແຊບເດ້. ແມ່ນ. ແຕ່ວ່າເປັນໜຶ້ງບັດຈັກແນວໃດກິນຢູ່ ກິນບໍ່ຫຼາຍບໍ່ມັກຫັ້ນນະ. ຂ້ອຍຄືກັນ. ມັນຫວານເນາະ. ເອີ ຈັກເປັນແນວໃດແບບເຍືອໆ ແລ້ວແຕ່ຜູ້ມັກ. ບາງຄົນເຂົາກິນກັບເຂົ້າ. ກິນກັບເຂົ້າ ບາງຄົນມັກນະ ໃສ່ນ້ຳຕານໝາກພ້າວເດ້. ແມ່ນດອກ. ຂ້ອຍກໍກິນ ຫາກກິນບໍ່ຫຼາຍ. ນ້ຽນກິນກໍໄດ້. ນ້ຽນ. ແມ່ນ. ແຈ່ວກິນ. ອັນເຮັດຫຍັງເກາະ ເອີ້ນວ່າສັງຂະຫຍານະ ເອົາໄຂ່ໜຶ້ງໃສ່ສັງຂະຫຍາເດ້. ແມ່ນ. ເຂົາເຮັດແຊບໄດ໋ນະ. ແມ່ນ. ເຂົາໜຶ້ງເຮັດກິນ ປໍ ຂ້ອຍໄປກິນແລ້ວແຊບອີ່ຫຼີ. ເຈາະນັ້ນ. ເອີ ເຈາະໃນໃຈມັນນະ. ແລ້ວກໍເຕາະໄຂ່ໃສ່. ເອີ ແມ່ນໆ ເຕາະໄຂ່ໃສ່ ແລ້ວກໍໃສ່ນ້ຳຕານ. ໃສ່ນ້ຳຕານ ແມ່ນ ແມ່ນຄວາມເອື້ອຍ. ແລ້ວກໍມາໜຶ້ງ. ມາໜຶ້ງວ່າດອກ ຂ້ອຍເຄີຍກິນຄັ້ງແລກ ແຊບອີ່ຫຼີ ເຂົາເຈົ້າເຮັດໃຫ້ກິນ. ໂດຍ. ອໍ ໂຕ ມີເອື້ອຍທ່ານໜຶ່ງເພິ່ນເຮັດໃຫ້ສູ່ກິນຢູ່ບ້ານ. ໃສ່ກະທິແຮ່ງແຊບເດ້. ເອີ ເນາະ. ໃສ່ກະທິ ໝາກພ້າວຍິນໃສ່ ສັງຂະຫຍາ ແຊບບໍ່? ໂອ້ຍ ສຸດຍອດ ໝາກອຶ ຟັກທອງເຮັດກິນແນວໃດກໍແຊບ. ແມ່ນ. ແຕ່ວ່າແກງໜໍ່ໄມ້ນີ້ໃສ່ເຫັດໃສ່ຫຼາຍຢ່າງນີ້ບໍ່ໄດ້ແຊບໃດ ຈາງເປັນຈືດໆໄປ. ມື້ອື່ນຂ້ອຍຊິໄປຫາໜໍ່ໄມ້ແຕ່ເຊົ້າແລ້ວກະ ລອງເບິ່ງດູ ຂ້ອຍຊິມາສົດແກງໜໍ່ໄມ້ນຳ ເພາະວ່າຢາກແກງໜໍ່ໄມ້ໃສ່ຜັກຂະ ຄືຊິຄັກກວ່າ. ແຕ່ຜັກຂະແຖວເຮົາກໍແຕ່ວ່າບໍ່ມີອີກ. ບໍ່ມີເນາະ. ແມ່ນ. ແຖວຕະຫຼາດບໍ່ມີເນາະ. ບໍ່ແມ່ນ ບໍ່ມີດອກ. ເອີ ຢູ່ບ້ານເຈົ້າມີບໍ່? ບໍ່ມີ. ບໍ່ມີເນາະ ຢູ່ບ້ານກໍ ບໍ່ວ່າມີ ຫາຍາກ ແຕ່ນ້ຳຍັງຫໍ່ໜຶ່ງເດ້ ມື້ອື່ນຊິ ໂອ້ ໄປຫາ ໂອເຄ ໂອເຄ. ນ້ຳມັນບົກແລ້ວແຫຼະໃນຫ້ວຍ. ບາງທີກໍມື້ອື່ນກໍຊິໃຫ້ທາງອ້າຍແກ້ວໄປໃສ່ມອງລອງເບິ່ງເນາະ ຈະວ່າໄດ້. ຊິໄປແລ້ວມື້ອື່ນ. ມື້ອື່ນນີ້ໄປ ໄປໃສ່ຢູ່. ຊິໄປສອນນຳມື້ອື່ນ. ແມ່ນໆໆ. ໂດຍ. ສອນນຳ. ໄປລອງ ຮະ ນັ້ນແຍງໃໝ່. ລອງແຍງໃໝ່ ໄປສອນຢູ່ຫ້ວຍບໍ່? ແມ່ນ. ສອນຢູ່ ເຊ ໄປສອນຢູ່ທີ່ນີ້ກໍໄດ້ກິນເລີຍເດ້. ນະ ພີ່ນ້ອງເອີຍ ກະນ້ອງກໍຢູ່ໃນນີ້ ນ້ອງລວມກໍຫັ້ນນະ ສອນກໍໄດ້ກຸ້ງເນາະ. ໂດຍ. ກໍສະດວກສະບາຍ ພີ່ນ້ອງ ອອກມານີ້ກໍໄດ້ ກໍບໍ່ໄດ້ຍາກໄດ້ຫຍຸ້ງປານໃດເນາະ. ໂດຍ. ຢູ່ພຸ້ນກໍງ່າຍຄືຍາກ ຍາກຄືງ່າຍ ຢູ່ພຸ້ນກໍໄດ້. ແມ່ນ. ແມ່ນຢູ່ໃກ້ ພີ່ນ້ອງກໍ ໂອ້ ພີ່ນ້ອງກໍເນາະ ຈັກຊິຢູ່ຮອດມື້ໃດ ເພິ່ນກໍບໍ່ມີຄືກັນຫັ້ນນະ. ກໍ ໂດຍ ເຮົາກໍບໍ່ຈຳເປັນຕ້ອງໄປຍາກເພິ່ນຫັ້ນນະ. ໂດຍ. ເຮົາກໍຢືນດ້ວຍລຳແຂ້ງລຳຂາຕົວເອງນີ້ແຫຼະ ຫາຢູ່ຫາກິນ ເຮົາກໍຄົນຄືກັນແມ່ນລະວະອ້າຍ. ໂດຍ. ເອີ ມີແຂ້ງມີຂາ ກໍແຕ່ວ່າບໍ່ມີແຂ້ງມີຂາ ມັນກໍຍັງຍາກຢູ່ເດ້ເນາະ. ເອີ ປະມານນີ້ແຫຼະພີ່ນ້ອງເອີຍ. ໂດຍ. ກະລຸ້ນກັນພີ່ນ້ອງວ່າມື້ອື່ນຊິຫາຫຍັງແຕ່ເຊົ້າ ຖ້າຫາຫຍັງຕອນແລງກໍເບິ່ງ. ແມ່ນ. ຕິດຕາມກັນຕໍ່ໄປພີ່ນ້ອງເນາະ. ໂດຍ. ຕອນນີ້ກໍໃຫ້ທາງອ້າຍແກ້ວເພິ່ນກິນເຂົ້າກິນນ້ຳກ່ອນວ່າຊັ້ນຊະເນາະ. ໂດຍ. ມື້ອື່ນຍັງພົບພໍ້ກັນໃໝ່. ໂດຍ. ບາງທີບ່າວນ້ອຍກໍແບັດມີກໍຊິໄປກ້ານຂຽດນຳເພິ່ນເນາະ. ໂດຍ. ຖ້າແບັດບ່າວນ້ອຍເບິດນອນຫຼັບກໍໂອ້ແຫຼະ ພົບພໍ້ກັນມື້ເຊົ້າພີ່ນ້ອງເອີຍເນາະ. ໂດຍ ໂດຍ ເອົາ ໃຫ້ທາງອ້າຍແກ້ວພັກຜ່ອນກິນເຂົ້າກິນນ້ຳເດີບັດນີ້ເດີ. ໂດຍ ສະບາຍດີ ສະບາຍດີອ້າຍແກ້ວ. ສະບາຍດີເອື້ອຍຫວານ. ໂດຍ ສະບາຍດີ. ຜູ້ວ່າຊິສະບາຍດີທາງນັ້ນກໍນອນຫຼັບກ່ອນແລ້ວ. ໂດຍ ໄປກ່ອນບັດນີ້ພີ່ນ້ອງເອີຍ. ໂດຍ.